ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ຄະນະຜູ້ແທນຂັ້ນສູງແຂວງເຊກອງເຂົ້າຢ້ຽມຄຳນັບ ແລະ ອວຍພອນປີໃໝ່ ການນຳພັກລັດແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 13 ມັງກອນ 2023 ນີ້, ຄະນະຜູ້ແທນຂັ້ນສູງແຂວງເຊກອງ ສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ ໄດ້ນຳພາຄະນະເຂົ້າຢ້ຽມຄຳນັບ ແລະ ອວຍພອນຄະນະພັກ, ຄະນະນຳແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ ເນື່ອງໃນໂອກາດບຸນປີໃໝ່ປະຈຳຊາດຫວຽດນາມທີ່ຈະມາເຖິງໃນມໍ່ໆນີ້ ໂດຍການຕ້ອນຮັບອັນອົບອຸ່ນ ແລະ ສະໜິດສະໜົມຈາກສະຫາຍ ຟານ ຫວຽດເກືອງ ກຳມະການສູນກາງພັກຄອມມູນິດຫວຽດນາມ, ເລຂາພັກແຂວງ, ປະທານສະພາປະຊາຊົນແຂວງກວາງນາມ. ສະຫາຍ ເຫຼັກໄຫຼ ສີວິໄລ ໄດ້ກ່າວວ່າ, ສອງແຂວງເຊກອງ ແລະ ແຂວງກວາງນາມພວກເຮົາ ມີມູນເຊື້ອຄວາມສາມັກຄີຮັກແພງຢ່າງສະໜິດແໜ້ນ ແລະ ຮ່ວມມືແບບພິເສດຮອບດ້ານມາແຕ່ດົນນານ. ສະເພາະປີ 2022 ຜ່ານມາ, ສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ເວົ້າລວມ, ເວົ້າສະເພາະສອງແຂວງພວກເຮົາ ໄດ້ຜັດປ່ຽນກັນນຳພາຄະນະຜູ້ແທນຂັ້ນສູງ ໄປຢ້ຽມຢາມເຮັດວຽກຮ່ວມກັນຢ່າງຕໍ່ເນື່ອງ, ຕິດພັນກັບການສະເຫຼີມສະຫຼອງສອງວັນສຳຄັນຄື ວັນສ້າງຕັ້ງສາຍພົວພັນການທູດຄົບຮອບ 60 ປີ ແລະ ວັນສົນທິສັນຍາມິດຕະພາບ, ການພົວພັນພິເສດ ແລະ ການຮ່ວມມືຮອບດ້ານຄົບຮອບ 45 ປີ ອັນໄດ້ເຮັດໃຫ້ບັນຍາກາດ ແລະ ເນື້ອໃນການພົວພັນຮ່ວມມືໃນຖານະແຂວງແຮກສ່ຽວ ໄດ້ຮັບການເພີ່ມພູນຄູນສ້າງ ແລະ ເລິກເຊິ່ງຍິ່ງໆຂຶ້ນ. ນັບແຕ່ການນຳຂັ້ນສູງສຸດຈົນຮອດບັນດາການນຳຂອງພະແນກການ, ບັນດາເມືອງ ແລະ ວິຊາການ ກໍຄືປະຊາຊົນ, ນັກທຸລະກິດ, ຜູ້ປະກອບການຕ່າງໆ ກໍໄດ້ມີການໄປມາຫາສູ່ຢ້ຽມຢາມຖາມຂ່າວ, ຖາມໄຖ່ຄວາມສຸກທຸກເຊິ່ງກັນແລະກັນເປັນປົກກະຕິ, ເຊິ່ງໄດ້ສະແດງໃຫ້ເຫັນເຖິງນ້ຳໃຈມິດຕະພາບ, ສາຍພົວພັນຮ່ວມມືແບບພິເສດຢ່າງແທ້ຈິງ. ໃນການຢ້ຽມຢາມຄັ້ງນີ້, ຕາງໜ້າຄະນະພັກຄະນະນຳ ກໍຄືປະຊາຊົນບັນດາເຜົ່າແຂວງເຊກອງ, ສະຫາຍໄດ້ກ່າວຄຳອວຍພອນໄຊອັນປະເສີດມາຍັງຄະນະພັກຄະນະນຳ ກໍຄືປະຊາຊົນເຊື້ອສາຍຫວຽດນາມທຸກຖ້ວນໜ້າ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນພາລະກິດຂອງຕົນ. ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນ ແລະ ນັບມື້ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ. ໂອກາດດຽວກັນ, ຄະນະຜູ້ແທນຂັ້ນສູງແຂວງເຊກອງ ຍັງໄດ້ເຂົ້າຢ້ຽມບູຊາຈຸດທູບທຽນທີ່ອະນຸສາວະລີຂອງແຂວງກວາງນາມ. ໂດຍການນຳພາຂອງສະຫາຍ ຟານ ຫວຽດເກືອງ ກຳມະການສູນກາງພັກຄອມມູນິດຫວຽດນາມ, ເລຂາພັກແຂວງ, ປະທານສະພາປະຊາຊົນແຂວງກວາງນາມ ຕື່ມອີກ.